ໂທ້ ພີ່ນ້ອງເອີຍເນາະ ເປີດພາບມາເດີພີ່ນ້ອງ ກະຢູ່ເຮືອນຢູ່ຊານເນາະ ກະມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ ເພາະກະຫຼາຍມື້ແລ້ວພີ່ນ້ອງເນາະ ທີ່ບ່າວໂກບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມນຳ ພີ່ນ້ອງເນາະ ກະເນື່ອງຈາກວ່າຊ່ວງນີ້ພີ່ນ້ອງເນາະ ກະພາຍຸເຂົ້າພີ່ນ້ອງເນາະ ພາຍຸເຂົ້າທາງລາວໃຕ້ເຮົາພີ່ນ້ອງເນາະ ໂທ້ ບໍ່ວ່າທາງເຊກອງ ອັດຕະປື ສາລະວັນ ນ້ຳຖ້ວມ ແລ້ວປາກເຊນ້ຳຖ້ວມພີ່ນ້ອງເນາະ ປາກເຊກໍນ້ຳຖ້ວມ ສາລະວັນກໍບາງບ່ອນກໍນ້ຳຖ້ວມຄືກັນພີ່ນ້ອງເນາະ ກະຍ້ອນເຮືອນບ່າວໂກກໍຍັງນ້ຳຖ້ວມເນາະ ພີ່ນ້ອງເນາະ ລະບາດໜັກແຮງປີນີ້ ຢາກວ່າຄືກັບປີ 2019 ເນາະ ພີ່ນ້ອງເນາະ ທີ່ວ່າເຂື່ອນແຕກຢູ່ເຊປຽນ ເຊນ້ຳນ້ອຍເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເນາະ. ມື້ນີ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ກະຊິເລົ່າແດ່ເນາະ ພີ່ນ້ອງເນາະ. ຊ່ວງນີ້ກໍພາຍຸເຂົ້າເດີພີ່ນ້ອງເດີ ທາງລາວໃຕ້ເນາະ ມີທັງຈຳປາສັກ ສາລະວັນ ເຊກອງ ອັດຕະປື ສີ່ແຂວງພາກໃຕ້ນ້ຳຖ້ວມພີ່ນ້ອງເອີຍເນາະ. ທາງສາລະວັນກໍຫຼາຍພີ່ນ້ອງເອີຍ ແລ້ວກໍຢາກເຫັນທີ່ວ່າໜັກສຸດໃນຊ່ວງນີ້ກໍທາງເມືອງກະລຶມພີ່ນ້ອງເນາະ ບໍ່ຖ່ານຫີນ ບໍ່ຖ່ານຫີນພີ່ນ້ອງເນາະ ທາງເມືອງກະລຶມ ນ້ຳເຊາະທະປຶດທະເພີພີ່ນ້ອງເນາະ ບໍ່ວ່າເສັ້ນທາງອີ່ຫຍັງກະເຈື່ອນໄປເບິດພີ່ນ້ອງເນາະ. ທາງອັນເມືອງກະລຶມພີ່ນ້ອງ ໄປທາງກະລຶມບໍ່ໄດ້ແລ້ວພີ່ນ້ອງເນາະ ເພາະວ່າດິນມັນເຈື່ອນ ດິນເຈື່ອນແລ້ວກໍຖົມທາງໄປບໍ່ໄດ້ພີ່ນ້ອງເນາະ. ເປັນຕາອີ່ຕົນປະຊາຊົນທາງນັ້ນພີ່ນ້ອງເນາະ ໜັກສຸດກໍຄືທາງກະລຶມພຸ້ນແຫຼະພີ່ນ້ອງເນາະ. ໜັກຖືວ່ານ້ຳຖ້ວມພີ່ນ້ອງເອີຍ ເຫັນທາງທີມງານບ່າວຕຽງເພິ່ນໄປຊ່ອຍຢູ່ສະຫວັນນະເຂດບໍ່ ທາງນັ້ນ ທາງລາວໃຕ້ນີ້ກໍມີຄືກັນພີ່ນ້ອງເນາະ ກໍຫຼາຍພີ່ນ້ອງ ໜັກໆ ກໍເຫັນ ໂອ້ ລົດຈົນອັນປິວໄປໝົດພີ່ນ້ອງເອີຍ ລົດຈັກ ນ້ຳປ່າ ນ້ຳເຂື່ອນ ນ້ຳຫຍັງນີ້ແຫຼະພີ່ນ້ອງເນາະ. ເພາະວ່າງ່າຍໆ ກໍຄືໃນປະເທດລາວເນາະພີ່ນ້ອງເນາະ ເຂື່ອນໄຟຟ້າຫຼາຍທີ່ສຸດພີ່ນ້ອງເນາະ ໃນປະເທດລາວຫຼາຍເດ້ ເຂື່ອນໄຟຟ້າໃນປະເທດລາວ ໃນ ສປປ ລາວເຮົາເນາະພີ່ນ້ອງເນາະ ຕາມທີ່ຮູ້ມາເນາະ ຢູ່ໃສກໍມີເຂື່ອນພີ່ນ້ອງເອີຍເນາະ. ຢູ່ດາກຈຶງກໍຫຼາຍພີ່ນ້ອງເອີຍເນາະ ເຂື່ອນເຊກະໝານ 1 ເຊກະໝານ 2 ເຊກະໝານ 3 ເນາະ ແລ້ວກໍເຂື່ອນອີມູນແດ່ ກໍຫຼາຍຢ່າງພີ່ນ້ອງເອີຍເນາະ. ທາງດາກຈຶງ ທາງອັດຕະປືນີ້ກໍຫຼາຍຄືກັນພີ່ນ້ອງເອີຍ ເຂື່ອນ ໂອ້ ຈັກພາຍຸອີ່ສັງແຫຼະພີ່ນ້ອງເອີຍ ມາຊ່ວງນີ້ ອັນເຮັດໃຫ້ນ້ຳຖ້ວມໝົດ ກໍຍ້ອນເຮືອນອັນບ່າວໂກກໍຍັງນ້ຳຖ້ວມເນາະພີ່ນ້ອງເນາະ. ທຸກປີນັ້ນແຫຼະພີ່ນ້ອງເອີຍ ນ້ຳຖ້ວມທຸກປີ ຍາມໃດຖ້ວມກໍຈົນວ່າເອົາລົດໄປນີ້ຈົນບໍ່ໄດ້ພີ່ນ້ອງເອີຍ ໄປບໍ່ໄດ້ເລີຍລົດນະ ເພາະວ່າມັນສ່ຳຫົວເຂົ່າພຸ້ນເດ້ ນ້ຳສ່ຳຫົວເຂົ່າ ກໍເລີຍຂັບໄປ ນ້ຳມັນເຂົ້າຫົວທຽນອີ່ຫຍັງນີ້ແຫຼະ ນ້ຳເຂົ້າທໍ່ ນ້ຳເຂົ້າຫຍັງ ມັນໄປບໍ່ໄດ້ ບັດນີ້ພີ່ນ້ອງນະ ຈຳເປັນຕ້ອງເວັ້ນ ຕ້ອງເວັ້ນເບື້ອງລຸ່ມພຸ້ນ ທາງຂຶ້ນເມືອສະຫວັນ ແລ້ວກະຈຶ່ງເວັ້ນມາທາງໜ້າເຮືອນນີ້ພີ່ນ້ອງເນາະ. ກໍເລີຍມາເຂົ້າມາທາງນີ້ ແຕ່ວ່າອັນຢູ່ກອງລ່າງ ກອງລ່າງເຮືອນນີ້ກະບໍ່ຖ້ວມເນາະພີ່ນ້ອງເນາະ ບໍ່ຖ້ວມ ແຕ່ປີກາຍນີ້ຖ້ວມເດ້ ເພາະເປັນຫຍັງປີນີ້ຄືບໍ່ຖ້ວມ ກໍຄືບ່າວໂກຕັນຢູ່ຫັ້ນເດ້ ໂຕຢູ່ໃນຄລິບນັ້ນແຫຼະ ຢູ່ໜ້າບ້ານເນາະພີ່ນ້ອງເນາະ ຕັນຢູ່ໜ້າບ້ານ. FC ເພິ່ນຖາມເນາະ ເພິ່ນຖາມມາວ່າ ບ້ານບ່າວໂກເຮັດຮອດໃສແລ້ວ ກໍຄືມີແຕ່ຊ່າງເພິ່ນມາອັນໂບກມາສາບເນາະພີ່ນ້ອງ ເພິ່ນກຳລັງ ສາບ ແຕ່ວ່າສຳເລັດຂັ້ນຕອນໜຶ່ງເນາະ ພີ່ນ້ອງເນາະ ຂັ້ນຕອນໜຶ່ງຊະ ກໍຄືເພິ່ນສາບກໍຍັງອີກບ່ອນແກ້ເນາະ ພີ່ນ້ອງ ບ່ອນແກ້ທີ່ຊ່າງເກົ່າເພິ່ນເຮັດຫັ້ນນະ ມັນບໍ່ລະອຽດ ມັນບໍ່ງາມ ກໍເລີຍຊິໃຫ້ທາງເພິ່ນນັ້ນມາແກ້ໃຫ້ເນາະ ມາແກ້ໃຫ້. ແຕ່ວ່າແຕ່ກ່ອນໜ້ານັ້ນ ເຮົາກໍໄດ້ເວົ້າກັບຊ່າງເກົ່າເດີພີ່ນ້ອງເດີ ຊ່າງເກົ່າຜູ້ເຮັດທຳອິດຫັ້ນນະ ໃຫ້ເຈົ້າມາແກ້ກ່ອນ ມາແກ້ແລ້ວ ຈະຍັງໄປເຮັດວຽກບ່ອນອື່ນຫັ້ນ. ເພິ່ນກໍຕອບຕົກລົງວ່າ ໂອເຄ ໂອເຄ ເພິ່ນວ່າ ພີ່ນ້ອງເນາະ ໂອເຄ ແລ້ວກໍບໍ່ເຫັນມາຈັກເທື່ອ ພີ່ນ້ອງເອີຍ. ພໍດີບ່າວໂກກໍເອົາຊ່າງໃໝ່ມາເຮັດ ພີ່ນ້ອງເນາະ ມາເຮັດ ມາສ້າງ ມາໂບກນັ້ນແຫຼະ. ແຕ່ວ່າທາງຊ່າງໃໝ່ນີ້ກໍເປັນເພື່ອນຂອງບ່າວໂກຫັ້ນນະ ງ່າຍໆເນາະ ກໍຄືຫຼິ້ນກິລາ ຫຼິ້ນກິລານຳກັນ ພີ່ນ້ອງເນາະ. ເພິ່ນກໍມັກຫຼິ້ນກິລາເຕະບານເນາະ ເຕະບານ ແຕ່ເພິ່ນນັ້ນເປັນຈັກກອງໜ້າບໍ່ ປະມານກອງໜ້ານີ້ແຫຼະພີ່ນ້ອງ. ແຕ່ວ່າບ່າວໂກເປັນຜູ້ຮັກສາປະຕູພີ່ນ້ອງເນາະ. ເຂົ້າບຸກເບີກແຕ່ປີ 2018 19 ຫັ້ນແຫຼະພີ່ນ້ອງເອີຍ ມາເຕະ ມາແຕ່ທ່າແຕງ ມາເຕະພີ້ຢູ່ບ້ານລີເຈືອງພີ້ ຫຼືຢູ່ປາກຊ່ອງພຸ້ນ ທີມງານເຮົາໄປເຕະພີ່ນ້ອງເນາະ. ເພາະມັກເດ້ ມັກໃນການຫຼິ້ນກິລາ ແຕ່ວ່າແຕ່ມາເຮັດຢູທູບມານີ້ເນາະ ກະບໍ່ສູ່ໄດ້ເຕະບານເລີຍພີ່ນ້ອງເນາະ ບໍ່ສູ່ໄດ້ເຕະ. ແຕ່ວ່າບ່າວໂກກໍມັກຄືກັນເນາະພີ່ນ້ອງເນາະ ມັກຄືກັນ ມັກເຕະບານ ແຕ່ວ່າເປັນຜູ້ຮັກສາປະຕູເດ້ພີ່ນ້ອງເດ້ ຜູ້ຮັກສາປະຕູ. ແລ້ວກໍມາເວົ້າເລື່ອງວຽກກັນກ່ອນເນາະພີ່ນ້ອງເນາະ ເວົ້າເລື່ອງໄພນ້ຳຖ້ວມພີ່ນ້ອງເນາະ. ທາງດາກຈຶງກໍຫຼາຍ ດິນເຈື່ອນຄືເຫັນນັ້ນແຫຼະພີ່ນ້ອງ. ທາງລາວເຮົານີ້ ເທິງທາງເຂດຊົນນະບົດກະຊິເປັນດິນເຈື່ອນ ແລ້ວກະນ້ຳຖ້ວມເນາະພີ່ນ້ອງເນາະ. ນ້ຳປ່າຫຼາຍ ປາດໂທ້ ໄຫຼ ທາງກະລຶມເຮົາ ໂອ້ຍ ໜັກສຸດເລີຍ. ທາງອັດຕະປືກະມີບາງບ່ອນບາງເຂດເນາະພີ່ນ້ອງເນາະ ບາງບ່ອນບາງເຂດ ທາງປາກເຊກໍມີຄືກັນເນາະພີ່ນ້ອງເນາະ. ທາງປາກເຊກໍມີນ້ຳຖ້ວມ ແຕ່ວ່າແຕ່ລະບ້ານນັ້ນຖ້ວມໝົດແລ້ວພີ່ນ້ອງ. ບໍ່ວ່ານະ ແຕ່ລະບ້ານແຕ່ລະຈຸດນະພີ່ນ້ອງ ແຕ່ລະໝ່ອງຂອງປາກເຊເນາະພີ່ນ້ອງເນາະ. ເຫັນທາງຂ່າວເພິ່ນເອົາລົງພີ່ນ້ອງເນາະ ເພິ່ນວ່າແຕ່ວັນທີ 18 ບໍ່ ປະມານນັ້ນແຫຼະ ຮອດວັນທີ 23 ພີ່ນ້ອງເນາະ ທີ 23 ຍັງອີກສອງມື້ບໍ່ ປະມານນັ້ນ ຍັງມື້ໜຶ່ງນີ້ແຫຼະ. ແຕ່ວ່າມື້ນີ້ກະຄືເຫັນໃນຄລິບບ່າວໂກຖ່າຍມື້ແລງນີ້ພີ່ນ້ອງເນາະ ກະບາງບ່ອນ ບາງຊ່ວງນະ ແມ່ນບາງບ່ອນບາງຊ່ວງ ມັນກະຊິແດດໃຫ້ເຫັນ ແລ້ວກະບາງຊ່ວງອີກຝົນ ຫຼາຍສຸດນີ້ຝົນແຫຼະ ແດດນີ້ໜ້ອຍໜຶ່ງ ບາງທີກະ 5 ນາທີ ແລ້ວກະ 7 ນາທີ ປະມານນັ້ນນະພີ່ນ້ອງ. ແດດມາແລ້ວກໍທີ່ເຫຼືອກໍຝົນມາຄືເກົ່າ. ແຕ່ວ່າຝົນນີ້ຝົນ ແຕ່ບໍ່ມີຟ້າຮ້ອງຟ້າຫຍັງເດີພີ່ນ້ອງເດີ ເພາະວ່າພາຍຸເນາະພີ່ນ້ອງເນາະ. ທາງບ້ານ FC ຫຼືວ່າທາງບ້ານພໍ່ແມ່ພີ່ນ້ອງເພິ່ນເນາະ ກະຝົນຕົກບໍ່ທາງນັ້ນ ກະຄອມເມັນມາໄດ້ເດີພີ່ນ້ອງເດີ. ຈຶ່ງຊິໄດ້ຮູ້ຂ່າວຂອງຂ່າວເນາະພີ່ນ້ອງເນາະ. ທາງບ້ານເຈົ້າຝົນຕົກບໍ່? ທາງບ້ານຂ້ອຍນີ້ໄປໃສບໍ່ໄດ້ພີ່ນ້ອງເອີຍ ນ້ຳຖ້ວມ ຂີ່ເຮືອເອົາ ຖ້າຊິໄປນີ້ ຍັງວ່າເລິກສ່ຳຫົວເຂົ່າພຸ້ນເດ້. ຖ້າວ່າຊິຖົມ FC ເພິ່ນວ່າຄືບໍ່ຖົມ ກໍຄືທາງຄອບຄົວບ່າວໂກເອງກໍບໍ່ທັນໄດ້ມີເງິນ ເນາະ ພີ່ນ້ອງເນາະ ບໍ່ທັນມີເງິນຖົມ ແຕ່ໃນໃຈຫຼັກໆນີ້ຕ້ອງໄດ້ຖົມຢູ່ແລ້ວ ພີ່ນ້ອງເນາະ. ຊິດົນຫຼືຊ້າກໍຖ້າເບິ່ງເນາະ ພີ່ນ້ອງເນາະ. ແຕ່ວ່າຖ້າເງິນຄຳນີ້ກໍບໍ່ມີ ພີ່ນ້ອງເນາະ. ຖ້າວ່າຖົມກໍຍາມແລ້ງພຸ້ນແຫຼະ ພີ່ນ້ອງເອີຍ ຍາມແລ້ງ. ຍາມຝົນນີ້ຖົມບໍ່ໄດ້ດອກເນາະ ເພາະວ່ານ້ຳມັນຫຼາຍ ຄືເຫັນນັ້ນແຫຼະ ພີ່ນ້ອງເນາະ ຄືເຫັນທີ່ບ່າວໂກ້ຖ່າຍນັ້ນແຫຼະ. FC ເພິ່ນກໍວ່າໃຫ້ບ່າວໂກ້ໄປຫານ້ອງອຳພອນແດ່ເນາະ. ຖ້າເບິ່ງຝົນເຊົາຕົກນີ້ກ່ອນເນາະ ພີ່ນ້ອງເນາະ. ຝົນເຊົາຕົກກໍຈຶ່ງຊິໄປຫາຢ້ຽມຢາມນ້ອງອຳພອນ ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ວ່າເພິ່ນເຮັດງານຫຍັງໃນຊ່ວງນີ້. ຍັງອີກ 2 ເດືອນ ກໍນ້ອງອຳພອນກໍຊິໄດ້ເກັບກາເຟແລ້ວ ພີ່ນ້ອງເນາະ. ນີ້ກໍເດືອນ 8 ແລ້ວ ເດືອນ 9 ເດືອນ 10 ນີ້ກໍເລີ່ມແລ້ວເດ້ ເລີ່ມເກັບກາເຟເນາະ ພີ່ນ້ອງເນາະ. ທາງຄອບຄົວບ່າວໂກ້ເອງກໍມີສວນຢູ່ ແຕ່ວ່າບໍ່ຫຼາຍເນາະ ພີ່ນ້ອງເນາະ ເປັນຂອງພໍ່ຂອງແມ່ເນາະ ພີ່ນ້ອງເນາະ. ຂອງບ່າວໂກ້ເອງກໍຄືເຫັນໃນຄລິບທີ່ວ່າບ່າວໂກ້ຖ່າຍນັ້ນແຫຼະເນາະ ພີ່ນ້ອງເນາະ. ບໍ່ວ່າຊິເກີດຫຼືບໍ່ ພີ່ນ້ອງເອີຍ. ເຈັບຕາເດ້ ຂີ່ລົດ ແລ້ວກະຖ້າວ່າຊ່າງເພິ່ນມາມື້ອື່ນເນາະ ພີ່ນ້ອງເນາະ ມື້ອື່ນກະຊິມອບເງິນໃຫ້ເພິ່ນແດ່ ພີ່ນ້ອງເນາະ ເງິນ ເພາະວ່າເວົ້າກັບເພິ່ນໄວ້ແລ້ວວ່າ ທຳອິດຫັ້ນເວົ້າກັບຊ່າງເພິ່ນວ່າ 7 ລ້ານ 4 ເນາະ ພີ່ນ້ອງເນາະ 7 ລ້ານ 4 ແຕ່ວ່າເພິ່ນໄປເຮັດຫຼ່ຽມ ເສົາຫຼ່ຽມໃຫ້ເຮົາຫັ້ນນະ ເພິ່ນຂໍອີກ 200,000 ເນາະ ພີ່ນ້ອງ 200,000 ກໍພໍດີ 7 ລ້ານ 6 ເນາະ ພີ່ນ້ອງເນາະ. ມື້ອື່ນພຸ້ນແຫຼະ ຖ້າເພິ່ນມາເນາະ ພີ່ນ້ອງເນາະ ຖ້າເພິ່ນມາກະຊິອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງເນາະ ວ່າເຮືອນຂອງບ່າວໂກ້ນີ້ຮອດຂັ້ນຕອນໃດແລ້ວ. ກໍຄືໄດ້ເຫັນທີ່ຄລິບທີ່ບ່າວໂກ້ລົງມື້ເຊົ້າເນາະ ພີ່ນ້ອງເນາະ ກະເພິ່ນກະເຮັດເຕັມທີ່ ແຕ່ວ່າທັງເພິ່ນແອ້ມ ເພິ່ນໂບກກັນແລ້ວ ທັງນອກທັງໃນແລ້ວແລ້ວ ພີ່ນ້ອງເນາະ ຍັງແຕ່ຈັບຫຼ່ຽມ ປຸກກະໂລ ໃສ່ປະຕູ ດອກໄຟ ແບບແລ່ນໄຟນີ້ນະ ແລ້ວກະໜ້າຈະປະມານນັ້ນເນາະ ພີ່ນ້ອງເນາະ. ປະມານ ໜຶ່ງນີ້ຈັບຫຼ່ຽມ ສອງນີ້ໃສ່ປະຕູ ສາມນີ້ໃສ່ກະໂລ ສີ່ນີ້ໃສ່ດອກໄຟ ປະມານຍັງຢູ່ສີ່ຢ່າງເນາະ ພີ່ນ້ອງເນາະ. ພວກເຮືອນຄົວກໍຍັງຊິຕໍ່ມາທາງເບື້ອງຂ້າງທີ່ເວົ້າກັບຊ່າງເພິ່ນໄວ້ ປະມານນັ້ນເນາະ ພີ່ນ້ອງເນາະ. ນີ້ກະເດິກ ເດິກແດ່ແລ້ວ ພີ່ນ້ອງເນາະ. ແລ້ວກະຖາມ FC ເນາະ ພີ່ນ້ອງເນາະ ທາງບ້ານ FC ໜາວບໍ່? ທາງນີ້ບໍ່ໜາວເດີ ພີ່ນ້ອງເດີ ທາງບ້ານບ່າວໂກ້ບໍ່ໜາວ ບໍ່ໜາວປານໃດ ປະມານ 20 ກວ່າອົງສານີ້ແຫຼະ ຕາມທີ່ເຫັນເນາະ ພີ່ນ້ອງເນາະ. ເຮືອນກະນີ້ແຫຼະ ເຮືອນເກົ່າເນາະ ເຮືອນເກົ່າເຮືອນແກ່ ເຮືອນແຕ່ປີ 2010 11 12 ປະມານນັ້ນ ເອົາມາຍ້າຍຢູ່ນີ້ ແລ້ວບ່າວໂກ້ກໍຍ້າຍໄປຢູ່ທ່າແຕງ ພີ່ນ້ອງເນາະ. ໂທ້ ອຸກອັ່ງນຳອັນນີ້ ພີ່ນ້ອງເອີຍ ເຫັນຫຼາຍຄົນຫຼາຍຄົນກໍແບບນ້ຳຖ້ວມ ອຸກອັ່ງນ້ຳຖ້ວມ ຕົວບ້ານບ່າວໂກ້ນີ້ກໍພໍແລ້ວ ອຸກອັ່ງນຳອັນນີ້ອີກ ກໍໄພທຳມະຊາດນີ້ ກໍຄືພາຍຸເຂົ້ານີ້ ຈັກມື້ໃດຊິຢຸດ ພໍໄດ້ໄປຫາວຽກງານທຳ. FC ເພິ່ນກະບາງທີ FC ເພິ່ນຂ້ອງເນາະ ພີ່ນ້ອງເນາະ ກະຊິເລົ່າເລື່ອງອັນນີ້ແດ່ໜ້ອຍໜຶ່ງ ກໍຄືແຕ່ກ່ອນເນາະ ບ່າວໂກ້ເອງກະນັດບ່າວເມກໄວ້ວ່າຊິໄປສະຫວັນນະເຂດເນາະ. ຕອນນີ້ໄມ່ໄດ້ໄປແລ້ວຈ້າ ບໍ່ໄດ້ໄປແລ້ວພີ່ນ້ອງເນາະ. ບ່າວໂກ້ບໍ່ໄດ້ໄປສະຫວັນນະເຂດ ກໍຄືເງິນໝົດແລ້ວພີ່ນ້ອງເນາະ ການເດີນທາງ. ແຕ່ວ່າບໍ່ແມ່ນເງິນຜູ້ໃຫຍ່ເດ້ ເງິນຂອງບ່າວໂກ້ເອງເນາະ. ຕອນນັ້ນມີຢູ່ລ້ານໜຶ່ງ ລ້ານໜຶ່ງວ່າຊິຂຶ້ນໄປ ຫຼືວ່າພັນໜຶ່ງນັ້ນແຫຼະພີ່ນ້ອງເນາະ. ມີຢູ່ພັນໜຶ່ງ 1000 ບາດ ວ່າຊິຂຶ້ນໄປທາງສະຫວັນນະເຂດ ແຕ່ວ່າເງິນນັ້ນເບິດແລ້ວ ໃຊ້ຈ່າຍ ຊື້ນ້ຳມັນ ແປງລົດ ໝົດຈ້ອຍ ບໍ່ໄດ້ໄປຊ້ຳພີ່ນ້ອງເນາະ. ບໍ່ໄດ້ໄປດິນແດນສະຫວັນນະເຂດຊ້ຳພີ່ນ້ອງເອີຍ. ຄວາມຕັ້ງໃຈຂອງບ່າວໂກ້ຢາກໄປ ຢາກໄປສະຫວັນນະເຂດ ເພາະວ່າເຮົາໄປທາງນັ້ນແລ້ວ ເຮົາກໍໄດ້ປະສົບການເນາະ ໄດ້ປະສົບການ ໄດ້ຖ່າຍຄລິບນຳທີມງານ ແລ້ວກະຖ້າວ່າບ່າວຕຽງເພິ່ນລົງມາກະຊິລົງນຳເພິ່ນ ຖ້າເພິ່ນບໍ່ລົງ ເຮົາກໍລົງຜູ້ດຽວກໍບໍ່ເປັນຫຍັງເນາະ. ແຕ່ວ່າໃນໃຈກໍວ່າຢາກຂີ່ລົດຈັກ ຫຼືວ່າລົດມໍໄຊຕົວເອງໄປນີ້ແຫຼະພີ່ນ້ອງເນາະ. ຂີ່ລົດຈັກຕົວເອງໄປນີ້ ແຕ່ວ່າຊ່ວງນີ້ກໍຄືເກົ່າ ໄລຍະຝົນໄປໃສບໍ່ໄດ້. ໂອ້ຍ ເຈັບຄໍພີ່ນ້ອງເອີຍ. ເຈັບຄໍ ຄໍແຫບ ໜ້າຈະແມ່ນເປັນໄຂ້ແລ້ວບໍ່ຈັກນີ້ ໄຂ້. ຊ່ວງນີ້ກະຝົນຄູ່ມື້ເດ້ ມັນຈະແມ່ນເປັນໄຂ້ເປັນຫຍັງ. FC ເພິ່ນກະຖາມ ຍັງຕິດຕໍ່ນ້ອງອຳພອນບໍ່? ກະຍັງຕິດຕໍ່ຢູ່ເນາະພີ່ນ້ອງເນາະ ກະຕິດຕໍ່ໄດ້ ໄດ້ແຊັດ ໄດ້ຄຸຍກັບເພິ່ນຢູ່ພີ່ນ້ອງເນາະ ນ້ອງອຳພອນ. ແຕ່ວ່າຊ່ວງນີ້ເພິ່ນໄປທຳງານຢູ່ທ່າແຕງເນາະພີ່ນ້ອງ ຢູ່ທ່າແຕງ ເພິ່ນໄປເຮັດງານຢູ່ທ່າແຕງ ໄປເປັນແມ່ບ້ານ ຫຼືວ່າແມ່ສີເຮືອນນັ້ນແຫຼະພີ່ນ້ອງເນາະ ແມ່ບ້ານແມ່ສີເຮືອນ. ກະຖ້າມີເວລາກະຊິໄປຫາເພິ່ນ ໄປຢ້ຽມໄປຢາມຢູ່ພີ່ນ້ອງເນາະ ໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ. ຫຼາຍຄູ່ຫຼາຍຄົນກະຢາກເຫັນ ຢາກເຫັນພີ່ນ້ອງເນາະ ນ້ອງອຳພອນເພິ່ນໃຊ້ຊີວິດແບບໃດ. ແຕ່ກ່ອນກໍຄືເພິ່ນຢູ່ບ້ານ ຢູ່ບ້ານ ແລ້ວກໍໄປຫາຮັບຈ້າງທຳງານເນາະພີ່ນ້ອງເນາະ. ແຕ່ກ່ອນນະກໍໄປວຽງຈັນພຸ້ນເດ້ ຕອນປີກາຍນີ້ ຕອນບ່າວຕຽງເພິ່ນມາໄທແລກໆນັ້ນນະ ເພິ່ນໄປວຽງຈັນໄປທຳງານ. ແຕ່ວ່າດຽວນີ້ເພິ່ນເຮັດງານຢູ່ອາຫານວິພາວັນ ພີ່ນ້ອງເນາະ. ເພິ່ນກໍບອກຢູ່ໃນຄລິບມື້ນັ້ນ ຖ້າເບິ່ງມື້ອື່ນພີ່ນ້ອງເອີຍ ຖ້າເບິ່ງມື້ອື່ນ ຖ້າວ່າງກະຊິໄປຢ້ຽມຢາມເພິ່ນເນາະພີ່ນ້ອງເນາະ. ຕອນນີ້ກະຄໍແຫບເດ້ພີ່ນ້ອງເອີຍ ສຽງນີ້ ບໍ່ຮູ້ວ່າເປັນຫຍັງ ໜ້າຈະແມ່ນໄຂ້ແຫຼະ. ຂໍໂທດຂໍອະໄພເດີພີ່ນ້ອງເດີ ເວົ້າກະຊິບໍ່ອອກແລ້ວພີ່ນ້ອງເອີຍ ສຽງ ຈັກສຽງຫາຍໄປ ສຽງຫາຍກັບເປັນຫວັດເປັນຫຍັງນີ້ແຫຼະພີ່ນ້ອງເນາະ. ສົງໄສບ່າວໂກ້ຊິເປັນໄຂ້ແລ້ວຈັກນີ້ ຟັງແຕ່ສຽງ ສຽງກໍຊິເວົ້າບໍ່ອອກເລີຍ ສຽງແຫບເລີຍພີ່ນ້ອງເອີຍ. ແລ້ວກໍຊິເວົ້າອີກຢ່າງໜຶ່ງເນາະພີ່ນ້ອງເນາະ ແຕ່ວ່າບໍ່ຢາກໃຫ້ FC ດຣາມາເນາະພີ່ນ້ອງເນາະ ກໍຄືວ່າບ່າວໂກ້ຈະໄປຫານ້ອງຜູ້ນີ້ເນາະ ຜູ້ທີ່ເຮົາເອົາຂຶ້ນຮູບນີ້ພີ່ນ້ອງເນາະ ກໍຄື ນ້ອງຊາຍຫວັນ ແຕ່ວ່າໜ້າຄືຮາລຸນໂຊໂລເນາະ. ແຕ່ວ່າເພິ່ນຢູ່ປາກຊ່ອງນະພີ່ນ້ອງເນາະ. ຜູ້ໃດຢາກເບິ່ງຮາລຸນໂຊໂລ ສປປ ລາວ ກະຖ້າເບິ່ງ ຖ້າຕິດຕາມເດີພີ່ນ້ອງເດີ ໃນຊ່ອງບ່າວໂກ. ດຽວຊິໄປຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳພີ່ນ້ອງເນາະ. ໜ້າຄືຮາລຸນໂຊໂລຝັ່ງໄທນະພີ່ນ້ອງເນາະ, ແຕ່ວ່ານ້ອງເພິ່ນໜ້າຈະເປັນຢູ່ຝັ່ງລາວເນາະ ຢູ່ປາກຊ່ອງ ບ້ານບ່າວໂກນະພີ່ນ້ອງເນາະ. ອັນຮາລຸນໂຊໂລຝັ່ງໄທ ແຕ່ກ່ອນກໍເຫັນຄລິບ ຕິດຕາມເດ້ ຕິດຕາມເບິ່ງຜົນງານຂອງເພິ່ນ ໄປປະເທດນັ້ນປະເທດນີ້ ມັກ ບ່າວໂກມັກນະພີ່ນ້ອງເນາະ. ແຕ່ວ່າຄົນໄທ ແລະກໍຄົນລາວ ເບິ່ງຜູ້ຊາຍຄົນນີ້ ຄືຮາລຸນໂຊໂລ ຄືແຮງ ແຕ່ກໍຍ້ອນບ່າວໂກຍັງເບິ່ງຄືເນາະພີ່ນ້ອງເນາະ. ດຽວຊິໄປຖ່າຍຄລິບ ແລ້ວກໍຊິທຳຄວາມຮູ້ຈັກກັບເພິ່ນ ແລ້ວກໍຊິໃຫ້ FC ຄອມເມັນມາເນາະພີ່ນ້ອງເນາະ ວ່າຄືຢູ່ບໍ່ ທີ່ບ່າວໂກເອົາຮູບຂຶ້ນເນາະພີ່ນ້ອງເນາະ. ຖ້າເບິ່ງ ຖ້າຕິດຕາມເດີພີ່ນ້ອງເດີ. ດຽວຊິໄປຫາເພິ່ນເນາະພີ່ນ້ອງເນາະ ນ້ອງຊາຍຫວັນຢູ່ປາກຊ່ອງເຮົາ. ເອົາ ທ້າຍນີ້ບ່າວໂກກະບໍ່ມີຫຍັງມາກມາຍເດີພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ທ້າຍນີ້ກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ, ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກຊິຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ, ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ. ຄໍແຫບເບິດແລ້ວພີ່ນ້ອງເອີຍ.